ຂໍສະແດງຄວາມຕ້ອນຮັບພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາພົບພໍ້ກັນຢູ່ທີ່ໂຊຟາເດີພີ່ນ້ອງ. ຕອນນີ້ສາວຕຸກມາອັດຄລິບ ເປັນເວລາປະມານ 2 ທຸ່ມກວ່າໆເນາະພີ່ນ້ອງ. ເພິ່ງຈະພາກັນກິນເຂົ້າກິນນ້ຳແລ້ວພີ່ນ້ອງ. ບ່າວດອນກໍເພິ່ງຈະມາແຕ່ເຮັດວຽກເນາະພີ່ນ້ອງເນາະ. ກິນເຂົ້າກິນນ້ຳແລ້ວຮຽບຮ້ອຍ ສາວຕຸກກະເຂົ້າມາອັດຄລິບເນາະພີ່ນ້ອງ. ຍັງບໍ່ໄດ້ພາກັນອາບນ້ຳພີ່ນ້ອງ. ສາວຕຸກວ່າອັດຄລິບນີ້ແລ້ວ ກະຈະພາກັນເຂົ້າໄປອາບນ້ຳແລ້ວເນາະພີ່ນ້ອງເນາະ. ສ່ວນຄົນນ້ອຍກະຢູ່ນຳບ່າວດອນຢູ່ເຮືອນຄົວເນາະພີ່ນ້ອງ. ສາວຕຸກກໍເລີຍເຂົ້າມາອັດຄລິບຢູ່ທີ່ໂຊຟາແທນເນາະພີ່ນ້ອງເນາະ. ແລະມາມື້ນີ້ພີ່ນ້ອງ ສາວຕຸກເອງກະມີເລື່ອງລາວດີໆ ກ່ຽວກັບພີ່ນ້ອງໄທລາວຂອງເຮົາຄືເກົ່າເນາະພີ່ນ້ອງ. ເປັນເລື່ອງລາວທີ່ໜ້າຍິນດີ ແລະເປັນເລື່ອງລາວທີ່ແບບວ່າເຫັນແລ້ວຮູ້ສຶກປະທັບໃຈ ເຫັນແລ້ວມີຄວາມສຸກເນາະພີ່ນ້ອງ. ເປັນຂ່າວດີຂອງຄົນລາວທົ່ວປະເທດເນາະພີ່ນ້ອງ ທີ່ແບບວ່າຮູ້ຂ່າວນີ້ແລ້ວມີຄວາມສຸກ ແລະຕື່ນຕັນໃຈເນາະພີ່ນ້ອງ. ສາວຕຸກເອງເປັນຄົນລາວຄົນໜຶ່ງ ທີ່ເຫັນຄລິບນີ້ຮູ້ສຶກດີ ແລະຮູ້ສຶກມີຄວາມສຸກເນາະພີ່ນ້ອງ ໃນຖານະຄົນລາວທີ່ເຄີຍໄປທຳງານຢູ່ທີ່ປະເທດໄທເນາະພີ່ນ້ອງເນາະ. ແລະຄລິບທີ່ສາວຕຸກຈະເອົາມາເວົ້າໃນມື້ນີ້ກໍຄື ທາງພະເຈົ້າຢູ່ຫົວແຫ່ງປະເທດໄທເນາະພີ່ນ້ອງ, ທາງພະເຈົ້າຢູ່ຫົວ ແລະພະລາຊິນີແຫ່ງປະເທດໄທ ເພິ່ນຈະມາເຢືອນປະເທດລາວໃນວັນທີ 16 ເຖິງ 18 ເນາະພີ່ນ້ອງ ຂອງເດືອນນີ້ເນາະພີ່ນ້ອງເນາະ. ພໍສາວຕຸກໄດ້ຍິນຂ່າວນີ້ ສາວຕຸກຮູ້ສຶກດີໃຈ ແລ້ວກະມີຄວາມສຸກເນາະພີ່ນ້ອງ ທີ່ທາງພະເຈົ້າຢູ່ຫົວແຫ່ງປະເທດໄທນະ ເພິ່ນໄດ້ໃຫ້ກຽດມາຢ້ຽມປະເທດລາວໃນຄັ້ງນີ້ເນາະພີ່ນ້ອງ. ເປັນກຽດອັນສູງສຸດຂອງປະເທດລາວເລີຍເນາະພີ່ນ້ອງເນາະ. ກໍຄືທີ່ຜ່ານມາຕອນສາວຕຸກຍັງນ້ອຍໆເນາະພີ່ນ້ອງ ກໍເຄີຍໄດ້ຍິນເດ້ພີ່ນ້ອງ, ເຄີຍໄດ້ຍິນ ແລະເຄີຍໄດ້ເຫັນນຳຂ່າວເນາະພີ່ນ້ອງເນາະ, ນຳຂ່າວຢູ່ທີ່ໂທລະທັດ ຫຼືຢູ່ທີ່ທີວີເນາະພີ່ນ້ອງ. ເຄີຍໄດ້ເຫັນຂ່າວວ່າ ທາງພະເຈົ້າຢູ່ຫົວລັດຊະການທີ 9 ເນາະພີ່ນ້ອງ ເພິ່ນກໍເຄີຍໄດ້ສະເດັດມາຢ້ຽມປະເທດລາວເນາະພີ່ນ້ອງ. ເພິ່ນໄດ້ມາໃຫ້ຄວາມຮູ້ ມາໃຫ້ຄຳແນະນຳກັບທາງປະເທດລາວເນາະພີ່ນ້ອງ ກ່ຽວກັບແອ່ງເກັບນ້ຳ ຫຼືກ່ຽວກັບແບບວ່າທຳຫຼາຍໆຢ່າງເນາະພີ່ນ້ອງ ໃນສິ່ງທີ່ຄົນລາວບໍ່ຮູ້ນະພີ່ນ້ອງ. ຄືພະອົງກໍໄດ້ມາແນະນຳ ມາບອກກັບຄົນລາວເນາະພີ່ນ້ອງ, ເຊິ່ງທາງຄົນລາວ ແລະປະເທດລາວກໍໄດ້ຄຳແນະນຳຈາກພະອົງນີ້ກໍ ຄ່ອນຂ້າງຫຼາຍຢ່າງເນາະພີ່ນ້ອງ. ແລ້ວມາຄັ້ງນີ້ພີ່ນ້ອງ ພໍຮູ້ຂ່າວວ່າທາງພະເຈົ້າຢູ່ຫົວລັດຊະການທີ 10 ແລະພະລາຊິນີເນາະພີ່ນ້ອງ ຈະມາຢ້ຽມຢາມທາງປະເທດລາວເນາະພີ່ນ້ອງ. ເປັນຂ່າວດີຂອງຄົນລາວທຸກຄົນເນາະພີ່ນ້ອງ. ເຫັນແລ້ວຮູ້ສຶກຕື່ນຕັນໃຈ ເຫັນແລ້ວມີຄວາມສຸກເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເນາະພີ່ນ້ອງ. ກ່ອນອື່ນໝົດ ສາວຕຸກເອງກໍຕ້ອງຂໍອະນຸຍາດນຳເຈົ້າຂອງຄລິບ ນັ້ນກໍຄືສາວວອນເນາະພີ່ນ້ອງເນາະ ທີ່ຈະເອົາຄລິບນີ້ລົງມາເຜີຍແຜ່ຕໍ່ເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເລີຍເດີ. ທຸກຄົນ ສາວວອນຂໍອະນຸຍາດເນາະ ອ່ານເນື້ອໃນໃຈຄວາມໃນພາບນີ້ໃຫ້ທຸກຄົນໄດ້ຟັງນຳກັນເນາະ. ເພິ່ນຂຽນເປັນພາສາລາວບອກວ່າ ຂໍສະແດງຄວາມຕ້ອນຮັບພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ ພ້ອມດ້ວຍພະລາຊິນີ ຈະສະເດັດຢ້ຽມຢາມ ສປປ ລາວ ໃນວັນທີ 16 ຫາວັນທີ 18 ເດືອນ 3 ມີນາ 2026 ທຸກຄົນ. ອຸ້ຍ ຂໍຊົງພະຈະເລີນເນາະ ຊາວລາວຍິນດີຕ້ອນຮັບເດີ. ແລະສາວວອນໄດ້ເຂົ້າໄປອ່ານຄອມເມັນຂອງຊາວລາວ ແລະຊາວໄທ ຄືໄປທິດທາງດຽວກັນ ຄືແບບດີໃຈ ແລ້ວກໍແບບຍິນດີຕ້ອນຮັບທີ່ສົມເດັດພະເຈົ້າຢູ່ຫົວຂອງຄົນໄທ ເຈົ້າຊີວິດຂອງຄົນໄທ ແລະພະລາຊິນີ ທີ່ເພິ່ນຈະມາຢ້ຽມຢາມ ສປປ ລາວ ຍິນດີຕ້ອນຮັບ ແລ້ວກໍດີໃຈເປັນຢ່າງຍິ່ງ. ພໍສາວຕຸກນະ ແບບວ່າໄດ້ຍິນຂ່າວນີ້ ໄດ້ເຫັນຂ່າວນີ້ ສາວຕຸກກະດີໃຈເນາະພີ່ນ້ອງເນາະ ໃນຖານະຂອງຄົນລາວຄົນໜຶ່ງເນາະພີ່ນ້ອງ ທີ່ເຄີຍໄປເພິ່ງໃບບຸນຂອງພະລາຊິນີ ແລ້ວກະເພິ່ງໃບບຸນຂອງພະເຈົ້າຢູ່ຫົວທຸກໆພະອົງເນາະພີ່ນ້ອງ. ສາວຕຸກເຫັນແລ້ວ ສາວຕຸກຮູ້ສຶກຊາບຊຶ້ງ ແລ້ວກະມີຄວາມສຸກເນາະພີ່ນ້ອງ ທີ່ຄັ້ງໜຶ່ງນະ ທາງພະເຈົ້າຢູ່ຫົວເພິ່ນໄດ້ສະເດັດມາຢ້ຽມເຢືອນປະເທດລາວເນາະພີ່ນ້ອງ ເປັນກຽດອັນສູງສຸດຂອງປະເທດລາວເນາະພີ່ນ້ອງເນາະ. ຄືທີ່ເຮົາຮູ້ກັນແຫຼະພີ່ນ້ອງວ່າ ທາງປະເທດໄທ ແລະປະເທດລາວກໍຄືມີຄວາມສຳພັນທີ່ດີຕໍ່ກັນມາໂດຍຕະຫຼອດເນາະພີ່ນ້ອງ, ບໍ່ວ່າຈະເປັນທາງປະຊາຊົນ ບໍ່ວ່າຈະເປັນທາງລັດຖະບານເນາະພີ່ນ້ອງ. ພໍຄົນລາວ ປະຊາຊົນລາວໄດ້ຮູ້ຂ່າວນີ້ ຮູ້ສຶກມີຄວາມສຸກ ແລ້ວກະຮູ້ສຶກຕື້ນຕັນໃຈເນາະພີ່ນ້ອງ ທີ່ທາງພະເຈົ້າຢູ່ຫົວແຫ່ງປະເທດໄທເນາະພີ່ນ້ອງ ໄດ້ສະເດັດມາຢ້ຽມເຢືອນປະເທດລາວໃນຄັ້ງນີ້ເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປອ່ານຄອມເມັນຂອງຄົນລາວນຳກັນເນາະພີ່ນ້ອງ ຫຼັງຈາກທີ່ຮູ້ວ່າທາງພະເຈົ້າຢູ່ຫົວແຫ່ງປະເທດໄທ ແລະ ພະລາຊິນີຈະມາຢ້ຽມເຢືອນປະເທດລາວ ທາງປະຊາຊົນລາວຈະມີຄອມເມັນຫຍັງແດ່ເນາະພີ່ນ້ອງເນາະ. ດຽວເຮົາໄປອ່ານຄອມເມັນນີ້ໄປນຳກັນເລີຍເນາະພີ່ນ້ອງເນາະ. ນີ້ພີ່ນ້ອງ ຄອມເມັນແລກເນາະພີ່ນ້ອງ ເປັນຄົນລາວເນາະ ເປັນຄົນລາວ ຊົງພັດຈະເລີນ ຊົງພັດຈະເລີນ ອັນນີ້ເປັນພາສາອັງກິດ I love Thailand ລາວເນາະພີ່ນ້ອງ. ຊົງພັດຈະເລີນ ຊົງພັດຈະເລີນ ໂອ້ຍ ພີ່ນ້ອງ ຄືແບບວ່າ ອັນນີ້ກໍຄືມີສະຕິກເກີທີ່ເປັນຮູບຫົວໃຈເນາະພີ່ນ້ອງ ໝາຍເຖິງສັນຍະລັກທີ່ແບບວ່າທາງຄົນລາວນະຮັກພະເຈົ້າຢູ່ຫົວແຫ່ງປະເທດໄທ ຮັກພະລາຊິນີແຫ່ງປະເທດໄທເນາະພີ່ນ້ອງ. ຄືແຕ່ລະຄອມເມັນມີແຕ່ຄອມເມັນທີ່ດີໆ ແລ້ວກະມີແຕ່ຄອມເມັນທີ່ແບບວ່າຍິນດີຕ້ອນຮັບໃນການມາເຢືອນຂອງພະເຈົ້າຢູ່ຫົວແຫ່ງປະເທດໄທໃນຄັ້ງນີ້ເນາະພີ່ນ້ອງ. ຄືການມາຄັ້ງນີ້ກໍຄືເປັນສິ່ງທີ່ສຳຄັນເນາະພີ່ນ້ອງ ກ່ຽວກັບການຄົບຮອບເນາະພີ່ນ້ອງເນາະ ຄົບຮອບຄວາມສຳພັນທີ່ດີຕໍ່ກັນເນາະພີ່ນ້ອງ ຄົບຮອບ 75 ປີລະຫວ່າງໄທລາວເນາະພີ່ນ້ອງ ທີ່ມີຄວາມສຳພັນທີ່ດີຕໍ່ກັນເນາະພີ່ນ້ອງ. ສາວຕຸກເຫັນແລ້ວຮູ້ສຶກຊາບຊຶ້ງ ແລະ ດີໃຈເນາະພີ່ນ້ອງ ແລະ ສາວຕຸກຂໍເປັນຕົວແທນຂອງຄົນລາວທຸກຄົນເນາະພີ່ນ້ອງ ຄົນລາວທຸກຄົນຍິນດີຕ້ອນຮັບ ແລະກະຊາບຊຶ້ງໃຈທີ່ສຸດເລີຍພີ່ນ້ອງ ທີ່ທາງພະຢູ່ຫົວແຫ່ງປະເທດໄທ ແລະ ພະລາຊິນີໄດ້ສະເດັດມາຢ້ຽມເຢືອນປະເທດລາວໃນຄັ້ງນີ້ເນາະພີ່ນ້ອງ. ຄົນລາວທຸກຄົນດີໃຈ ແລະ ຍິນດີຕ້ອນຮັບພະອົງເນາະພີ່ນ້ອງເນາະ. ດີໃຈພີ່ນ້ອງ ສາວຕຸກດີໃຈ ແລະ ຊາບຊຶ້ງໃຈທີ່ສຸດເລີຍເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ຄວາມສຳພັນທີ່ດີລະຫວ່າງໄທລາວເນາະພີ່ນ້ອງ ນັບມື້ແຮ່ງດີຂຶ້ນ ນັບມື້ແຮ່ງແໜ້ນແຟ້ນຂຶ້ນໄປນັບມື້ເນາະພີ່ນ້ອງ. ນີ້ແຫຼະພີ່ນ້ອງ ພີ່ນ້ອງໄທລາວເນາະພີ່ນ້ອງເນາະ ຄືລະຫວ່າງປະເທດນີ້ມີຄວາມສຳພັນທີ່ດີຕໍ່ກັນມາໂດຍຕະຫຼອດເນາະພີ່ນ້ອງ ແລະ ທາງພີ່ນ້ອງໄທລາວຂອງເຮົາກໍຄືມີອີ່ຫຍັງທີ່ຄ້າຍໆຄືກັນຫຼາຍຢ່າງເນາະພີ່ນ້ອງ. ທາງ FC ກໍເຄີຍໄດ້ເມັ້ນມາບອກສາວຕຸກເດ້ພີ່ນ້ອງວ່າ ຄົນລາວນະເຄີຍເປັນຄົນໄທມາກ່ອນເນາະພີ່ນ້ອງ ແລ້ວກໍມີທາງຝຣັ່ງເສດນະມາແຍກໄທກັບລາວອອກຈາກກັນເນາະພີ່ນ້ອງ. ສາວຕຸກນະເຊື່ອເດ້ພີ່ນ້ອງວ່າທາງຄົນລາວນະເຄີຍເປັນຄົນໄທມາກ່ອນເນາະພີ່ນ້ອງ ແຄ່ມີທາງຕ່າງປະເທດນະມາແຍກໃຫ້ເຮົານະອອກຈາກກັນກໍແຄ່ນັ້ນເນາະພີ່ນ້ອງ. ເຖິງຈະແຍກອອກຈາກກັນກໍບໍ່ເປັນຫຍັງພີ່ນ້ອງ ໃນເມື່ອເຮົາມີຫົວໃຈອັນດຽວກັນ ມີພາສາອັນດຽວກັນເນາະພີ່ນ້ອງເນາະ. ໄທກັບລາວມີອີ່ຫຍັງທີ່ຄ້າຍຄືກັນຫຼາຍຢ່າງເນາະພີ່ນ້ອງ ບໍ່ວ່າຈະເປັນພາສາ ບໍ່ວ່າຈະເປັນການດຳລົງຊີວິດ ບໍ່ວ່າຈະເປັນອາຫານການກິນ ບໍ່ວ່າຈະເປັນວັດທະນະທຳເນາະພີ່ນ້ອງ ຄ້າຍຄືກັນໃນຫຼາຍໆຢ່າງເນາະພີ່ນ້ອງ. ບໍ່ແປກພີ່ນ້ອງທີ່ຜ່ານມາມີຄົນເຄີຍບອກວ່າທາງປະເທດໄທ ແລະ ປະເທດລາວເຄີຍເປັນປະເທດດຽວກັນມາເນາະພີ່ນ້ອງເນາະ. ສາວຕຸກເຊື່ອ 100% ເລີຍພີ່ນ້ອງວ່າທາງປະເທດໄທ ແລະ ປະເທດລາວນະ ເຄີຍເປັນປະເທດດຽວກັນມາກ່ອນເນາະພີ່ນ້ອງ. ນີ້ແຫຼະພີ່ນ້ອງ ຄວາມສຳພັນທີ່ດີລະຫວ່າງໄທລາວເນາະພີ່ນ້ອງ ແລະ ມາຄັ້ງນີ້ສາວຕຸກເອງກະໄດ້ຍິນຂ່າວວ່າທາງພະເຈົ້າຢູ່ຫົວ ແລະ ພະລາຊິນີແຫ່ງປະເທດໄທ ຈະສະເດັດມາຢ້ຽມປະຊາຊົນລາວ ຫຼື ມາຢ້ຽມປະເທດລາວເນາະພີ່ນ້ອງ. ສາວຕຸກມີຄວາມຍິນດີ ແລະ ດີໃຈພີ່ນ້ອງ ທີ່ທາງພະເຈົ້າຢູ່ຫົວ ແລະ ພະລາຊິນີຈະມາຢ້ຽມເຢືອນປະເທດລາວໃນຄັ້ງນີ້ເນາະພີ່ນ້ອງ. ຄົນລາວທຸກຄົນຍິນດີຕ້ອນຮັບ ແລະ ດີໃຈ ແລະ ມີຄວາມສຸກໃນການມາເຢືອນປະເທດລາວຂອງພະອົງເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ມື້ນີ້ສາວຕຸກເອງກໍພາພໍ່ແມ່ພີ່ນ້ອງມາຊົມຄລິບດີໆ ແລະ ມາຊົມສິ່ງດີໆ ລະຫວ່າງໄທລາວຂອງເຮົາເນາະພີ່ນ້ອງ. ນັບມື້ແຮ່ງແໜ້ນແຟ້ນ ນັບມື້ແຮ່ງດີຂຶ້ນໄປເລື້ອຍໆເນາະພີ່ນ້ອງ. ຄວາມສຳພັນໄທລາວ ສາວຕຸກຢາກໃຫ້ມີແບບນີ້ຕະຫຼອດໄປເລີຍເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.